ສະບາຍດີເນາະ, ຖັດມາລະແມ່ນໂມດູນ ຫຼືວ່າຟັງຊັນສົ່ງນັກຮຽນ. ສົ່ງນັກຮຽນນີ້ລະແມ່ນຈະເວົ້າວ່າສິດເວນກໍໄດ້ເນາະ, ເວນ ຫຼືວ່າກະຂອງຄູອາຈານທີ່ຈະເປັນຜູ້ທີ່ເອີ້ນນັກຮຽນ ແລ້ວກໍສົ່ງໃຫ້ຜູ້ປົກຄອງຢູ່ປະຕູເນາະ. ອັນນີ້ແອັບຂອງພວກເຮົາເນາະ ກໍສາມາດ ເອີ້ນວ່າກໍສາມາດ ຄືແນະນຳໄປ ພວກເຮົາຈະໃຊ້ເບື້ອງແອັບຂອງຜູ້ປົກຄອງນີ້ເນາະ ເພື່ອວ່າເອີ້ນຮັບສົ່ງລູກເນາະ. ເວລາເອີ້ນລູກໄປເນາະ ລູກຂອງຕົວເອງມີຈັກຄົນເນາະ ກໍເລືອກເອີ້ນໄດ້ເນາະ ແລະ ເນາະ ຜູ້ປົກຄອງເນາະ ຜູ້ປົກຄອງໃນແອັບຕົວນີ້ເນາະ ຜູ້ປົກຄອງຈະເອີ້ນເນາະ ເອີ້ນຮັບລູກເນາະ ແລ້ວມັນຈະສົ່ງແຈ້ງເຕືອນໄປຫາແອັບຂອງຄູອາຈານທີ່ວ່າຖືກສິດເວນເນາະ. ແລະ ຫຼັງຈາກນັ້ນລະແມ່ນອາຈານຈະເປັນຜູ້ເອີ້ນເນາະ ເອີ້ນລູກເລີຍຕາມລາຍການທີ່ວ່າຜູ້ປົກຄອງໄດ້ກົດມາເນາະ. ຕົວຢ່າງວ່າຄືຜູ້ປົກຄອງຈະໄປຮັບລູກໃກ້ໆຮອດໂຮງຮຽນແລ້ວເນາະ ແລ້ວຜູ້ປົກຄອງຈະເອີ້ນເນາະ ເພື່ອບໍ່ໃຫ້ມັນເສຍເວລາ ແລະ ອັນທີສອງກໍເພື່ອແກ້ໄຂບັນຫາລົດຕິດເນາະ. ສະນັ້ນລະແມ່ນພວກເຮົາກໍມີໂຕຕັ້ງຄ່າໂຕນີ້ເນາະ ເພື່ອໄວ້ໃຫ້ໂຮງຮຽນຫັ້ນນະຈັດການຄູເນາະ ເພື່ອວ່າຮັບຜິດຊອບສົ່ງເນາະ ກໍສາມາດເພີ່ມໃໝ່ໄດ້ເນາະ ເລືອກຄູອາຈານເຂົ້າມາເນາະ ໃນແຕ່ລະວັນເນາະ. ສົມມຸດວ່າສິດເວນຜູ້ນີ້ຜູ້ນີ້ເນາະ ຈະເພີ່ມເຂົ້າມານີ້ເນາະ ມອບໝາຍໃຫ້ເນາະ. ຫຼັງຈາກນັ້ນເຮົາຕັ້ງຈຸດຕົວນີ້ແລ້ວ ກໍຄືຂ້າພະເຈົ້າໄດ້ແນະນຳໄປເນາະ ເບື້ອງແອັບເນາະ ຫຼັງຈາກວ່າຜູ້ປົກຄອງໄດ້ເອີ້ນໃຊ້ຟັງຊັນຕົວນີ້ເອີ້ນລູກແລ້ວ ມັນຈະແຈ້ງເຕືອນໄປຫາແອັບຂອງຄູອາຈານເນາະ. ໃນແອັບຂອງຄູອາຈານຈະມີຟັງຊັນຕົວນີ້ຄືກັນເນາະ ເຮົາຈະເຂົ້າໄປເຫັນລາຍລະອຽດຢູ່ເນາະ ເຂົ້າໄປເຫັນລາຍລະອຽດເນາະ ກໍຄືເນາະ ລໍຖ້າຮັບລູກມີໃຜແດ່ ພໍໂທຫາຮັບຢູ່ປະຕູໄດ້ ອີ່ຫຍັງ ປ້າຍລົດເທົ່າໃດເນາະ ຖ້າສົ່ງສຳເລັດອີ່ຫຍັງຕ່າງໆແລ້ວ ມັນຈະມີສາມແຖບແລ້ວປັດຈຸບັນນີ້ເນາະ ກໍຄືມາໃໝ່ເນາະ ແລ້ວກໍໄດ້ເອີ້ນແລ້ວ ແລ້ວກໍສຳເລັດແລ້ວເນາະ. ຕົວນີ້ເພື່ອໃຫ້ຊ່ວຍໃຫ້ຜູ້ປົກຄອງເນາະ ແລ້ວກໍໂຮງຮຽນສາມາດສົ່ງຮັບລູກໄດ້ວ່ອງໄວເນາະ ແກ້ໄຂບັນຫາລົດຕິດເນາະ ແລ້ວກໍລໍຖ້າດົນເນາະ ແປວ່າສາມາດຈັດການໄດ້. ສ່ວນເອົາລົງເລິກເຮັດຕົວຈິງແມ່ນພວກເຮົາຈະມີທີມງານໄປສອນໃຫ້ເນາະ. ເຈົ້າ ຂໍຂອບໃຈ.